ສະບາຍດີທຸກຄົນ, ມື້ນີ້ກໍພົບພໍ້ກັນອີກຄືເກົ່າເລີຍແລ້ວພີ່ນ້ອງ. ມາພົບພໍ້ກັນໃນຍາມຄ່ຳໆເນາະພີ່ນ້ອງເນາະ. ມື້ນີ້ກໍນີ້ໄດ້ເປັນ ບໍ່ແມ່ນເມນູເດີພີ່ນ້ອງ, ແບບປະເພດໝາກໄມ້ກິນຫຼິ້ນຫັ້ນນະພີ່ນ້ອງ. ແຕ່ວ່າທາງບ້ານສາວແມງປໍເຮົາບໍ່ມີດອກພີ່ນ້ອງ. ອັນນີ້ກໍຄືພໍ່ນ້ອງບອບບີ້ເພິ່ນເອົາມາຈາກບ້ານຂອງເພິ່ນເນາະພີ່ນ້ອງ. ທາງລາວຫາເຂົາຊິຮ້ອງວ່າໝາກກໍເນາະ, ບໍ່ຮູ້ວ່າຝັ່ງໄທຫາເພິ່ນກໍຮ້ອງຄືກັນບໍ່. ແຕ່ຂ້ອຍວ່າມັນກະຄ້າຍໆກັນກັບເກົາລັດເນາະພີ່ນ້ອງ. ແຕ່ວ່າເກົາລັດຝັ່ງໄທນີ້ແຊບແຮງເດີພີ່ນ້ອງ, ແຊບ ແຊບເນາະ. ຈັກເຂົາຂົ້ວແນວໃດຄືແຊບແທ້ແຊບວ່າ, ແຕ່ລາຄາກໍແພງແພງ ຂອງແຊບລາຄາກໍເລີຍແພງເນາະພີ່ນ້ອງ. ມື້ນີ້ກໍເລີຍຊິມາຂົ້ວໃຫ້ພໍ່ນ້ອງບອບບີ້ເນາະ ເອົາໄປສູ່ໝູ່ກິນຢູ່ໂຮງງານມື້ອື່ນແຫຼະພີ່ນ້ອງ, ໄປເຮັດງານ. ເພິ່ນວ່າຢາກໄດ້ເອົາໄປໃຫ້ໝູ່ກິນນຳເນາະ. ຢູ່ທາງບ້ານຫາມີຫຼາຍພີ່ນ້ອງ, ບາງເຈົ້າກໍມີຮອດສີ່ ຫ້າ ຫົກຕົ້ນເນາະ. ປີນີ້ຮູ້ສຶກວ່າຫຼາຍໆ, ປີກາຍນີ້ບໍ່ຫຼາຍປານໃດເດີພີ່ນ້ອງ. ສ່ວນອັນນີ້ຊິເປັນໜ້າຕາໝາກດິບພີ່ນ້ອງ, ຍັງບໍ່ທັນໄດ້ຂົ້ວເນາະ. ນີ້ ໜ້າຕາກໍຈະປະມານນີ້. ດຽວຊິໃຫ້ເບິ່ງເປືອກພີ່ນ້ອງ, ອັນນີ້ຈະເປັນເປືອກຂອງໝາກກໍເນາະ, ມັນກໍຊິມີໜາມໆພີ່ນ້ອງ, ແລ້ວເຮົາກໍແກະເອົາເມັດມັນຂ້າງໃນເນາະ. ໜ້າຕາໝາກກໍຈະປະມານນີ້ແຫຼະພີ່ນ້ອງ, ແຕ່ບໍ່ຮູ້ວ່າຝັ່ງໄທເພິ່ນກໍມີຄືກັນບໍ່. ບາງທີ່ບາງບ່ອນເພິ່ນກໍໜ້າຈະມີຫັ້ນແຫຼະເນາະ. ທາງລາວເພິ່ນເລີຍຮ້ອງວ່າໝາກກໍພີ່ນ້ອງ. ເອົາມາແລ້ວກໍຂົ້ວ ຂົ້ວ, ແຕ່ວ່າສາວແມງປໍເລືອກຂົ້ວໃສ່ຂີ້ດິນເດີພີ່ນ້ອງ. ຂົ້ວໃສ່ດິນກໍບໍ່ແມ່ນດິນຫຍັງ, ດິນຊາຍກໍບໍ່ແມ່ນພີ່ນ້ອງ, ເປັນດິນທີ່ເຂົາເຈົ້າອັນໃຊ້ເຮັດເຮືອນນະພີ່ນ້ອງ, ເປັນຊາຍທີ່ເຂົາໃຊ້ເຮັດເຮືອນ ໂບກເຮືອນເດີພີ່ນ້ອງ. ຢ່າມາດຣາມາອັນດິນຂ້ອຍເດີ. ບໍ່ໄດ້ໄປເອົາດິນຊາຍຂາວເນາະ, ກໍເລີຍເອົາເປັນດິນອັນນີ້ແຫຼະຂົ້ວເລີຍ, ເພາະວ່າມັນເຂົ້າໃນເມັດມັນບໍ່ໄດ້ຢູ່ແລ້ວເນາະພີ່ນ້ອງ. ພໍ່ບອບບີ້ວ່າໃຫ້ຂົ້ວໃສ່ຂີ້ດິນເອົາ, ກໍເລີຍລອງເຮັດເບິ່ງ. ນີ້ຈະເປັນຄັ້ງແລກຂອງຂ້ອຍຫັ້ນແຫຼະພີ່ນ້ອງ. ລົດຊາດກໍຍັງບໍ່ຮູ້ເນາະ, ດຽວໄປຊີມນຳກັນພີ່ນ້ອງ. ແຕ່ວ່າມັນກໍຂຶ້ນກັບຜູ້ມັກຫັ້ນແຫຼະເນາະ, ລົດຊາດກໍໄດ້ ວ່າມັນຊິເປັນແບບໃດຫັ້ນແຫຼະ. ອັນນີ້ຂ້ອຍກໍຄືຄັ້ງແລກເນາະ, ເພາະວ່າບໍ່ເຄີຍກິນຈັກເທື່ອເນາະ. ແຕ່ຂ້ອຍເບິ່ງມັນກໍຄືໝາກເກົາລັດຫັ້ນແຫຼະພີ່ນ້ອງ, ເກົາລັດຝັ່ງໄທຫັ້ນ, ແຕ່ວ່າເຂົາຂົ້ວເມັດແດງໆຫອມໆເນາະ. ແຖວເຍົາວະລາດແຕ່ກີ້ເຈ້ເພິ່ນໄປ ເພິ່ນກໍຊິຊື້ມາແລ້ວກໍແບ່ງໃຫ້ລູກນ້ອງກິນເນາະ. ກິນກໍແຊບໆພີ່ນ້ອງ. ແຕ່ກີ້ຄວາມຫິວເນາະ ພໍຢາກກິນເບິດກາບພຸ້ນແຫຼະຂ້ອຍກໍໄດ້, ແຕ່ວ່າກິນບໍ່ໄດ້. ຂົ້ວກໍບໍ່ຮູ້ວ່າເຂົາເອົາປະມານໃດເນາະ, ແຕ່ຂ້ອຍຫາຂົ້ວແບບນີ້ເລີຍພີ່ນ້ອງ, ເພາະວ່າບໍ່ເຄີຍເຮັດຈັກເທື່ອເນາະ. ກະຊິໃໝ່ໆ ໂຕໃໝ່ໂຕບໍ່ໃໝ່ແຫຼະພີ່ນ້ອງ. ດຽວເຮົາຊິເອົາອອກມາທຸບໃຫ້ພີ່ນ້ອງເບິ່ງນຳກັນເນາະ. ນີ້ ດຽວເຮົາຊິໃສ່ດ້າມພ້າພີ່ນ້ອງເອີຍ ທຸບເອົາ. ນີ້ ກະເດັນໄປແລ້ວລູກໜຶ່ງ. ທຸບໆເອົາແຕ່ກິນຂ້າງໃນອີກເດ້ພີ່ນ້ອງເອີຍ, ເຫັນວ່າແບບນີ້ກໍໄດ້. ນີ້ແຫຼະໜ້າຕາຂອງເພິ່ນເນາະ. ໂອ້ຍ ຢູ່ທາງບ້ານຫາ ຢູ່ທາງບ້ານພໍ່ນ້ອງບອບບີ້ຫາ ເຂົາເຈົ້າຂາຍຖ້ວຍນ້ອຍໆ ຖ້ວຍເອົາເງິນໜຶ່ງຫາ ຖ້ວຍນ້ອຍໆປານກາງຫາພີ່ນ້ອງ. ເຂົາຂາຍຖ້ວຍໜຶ່ງ 20,000 ກີບພຸ້ນເດີ, ແພງຢູ່ເດ້ພີ່ນ້ອງເອີຍ, ແພງເນາະ, ແຕ່ເຂົາວ່າແຊບ ແຊບ. ດຽວເຮົາກໍຊິມາລອງຊິມໃຫ້ເບິ່ງເດີພີ່ນ້ອງເດີ. ຕ້ອງແກະຂ້າງໃນ ມີຫຼາຍຊັ້ນເນາະພີ່ນ້ອງ, ຈາກເປືອກກໍມາແກ່ນອີກ ອ້າວ ເພື່ອຊິໄດ້ກິນ. ຈັບຂ້າງດຽວພີ່ນ້ອງເອີຍ, ແກະຂ້າງດຽວ, ຂ້າງໜຶ່ງຈັບກ້ອງ ອີກຂ້າງໜຶ່ງແກະເດີ. ພີ່ນ້ອງກໍວ່າແຊບຢູ່ບໍ່ເນາະ? ຜູ້ໃດແດ່ເຄີຍກິນພີ່ນ້ອງ? ທາງໃດແດ່ມີ? ສ່ວນບ້ານສາວແມງປໍບໍ່ເຄີຍມີພີ່ນ້ອງ ຕົ້ນອັນນີ້ເນາະ. ດຽວເຮົາຊິມາຊິມກັນເລີຍພີ່ນ້ອງ. ລົດຊາດຂ້ອຍກໍວ່າໂອເຄເດ້ພີ່ນ້ອງ, ກໍມັກເນາະ, ແບບກິນຫຼິ້ນຂ້ອຍວ່າກໍແຊບຢູ່, ແຕ່ບໍ່ສ່ຳເກົາລັດຝັ່ງໄທເນາະ. ໃຜວ່າແຊບຍົກມືຂຶ້ນ.